ດີທຸກໆຄົນ, ພົບກັນອີກແລ້ວເນາະ ກັບການຣີວິວຈໍໂຄ້ງ 34 ນິ້ວຂອງ Xiaomi ເນາະ. ເຊິ່ງໃນວິດີໂອກ່ອນໜ້ານີ້ເນາະ ເຮົາກໍໄດ້ແນະນຳການຕິດຕັ້ງເນາະ ໄປທີ່ຮຽບຮ້ອຍແລ້ວ. ມື້ນີ້ເຮົາກໍຈະມາຣີວິວເນາະ ກ່ຽວກັບການໃຊ້ງານ ແລ້ວກໍສະເປັກຕ່າງໆຂອງຕົວເຄື່ອງ ຈະເປັນແນວໃດນັ້ນ ດຽວເຮົາໄປເບິ່ງກັນເລີຍ. ເລີ່ມຈາກການອອກແບບກັນກ່ອນເລີຍທຸກຄົນ. ການອອກແບບຈະເນັ້ນຄວາມລຽບງ່າຍເນາະ ສວຍງາມ, ນ້ຳໜັກຕົວເຄື່ອງຢູ່ທີ່ 9 ກິໂລກຣາມ. ໜ້າຈໍກວ້າງໃນແນວນອນເນາະ, ເບິ່ງພາບໄດ້ເຕັມຕາ ແລະ ຕື່ນເຕັ້ນທຸກການສະແດງເທິງໜ້າຈໍ. ຕົວຈໍດ້ານລຸ່ມປະກອບມີພອດ HDMI ສອງພອດ, ດິສເພລສອງພອດ ແລະ ອອດິໂອເອົາພຸດໜຶ່ງພອດ. ດ້ານເທິງຂອງຈໍເນາະ ຈະເຫັນໂລໂກ້ Xiaomi ທີ່ບົ່ງບອກເຖິງຄວາມຫຼູຫຼາເນາະ. ຕົວເຄື່ອງສາມາດປັບລະດັບໄດ້ຕາມໃຈເນາະ, ທ່ານຈະປັບໝູນຊ້າຍຂວາຂຶ້ນລົງເນາະ ກໍສຸດແສນຈະສະດວກສະບາຍ. ສ່ວນດ້ານຫຼັງຂອງຕົວເຄື່ອງຈະມີປຸ່ມເນາະ ສຳລັບຕັ້ງຄ່າຕ່າງໆ, ບໍ່ວ່າຈະເປັນການປັບຄ່າສີ, ຄວາມຄົມຊັດເນາະ, ໂໝດການສະແດງຜົນ ສາມາດປັບໄດ້ທີ່ນີ້ເລີຍ. ມາເບິ່ງທີ່ສະເປັກຂອງຕົວເຄື່ອງກັນເລີຍທຸກຄົນ. ສະເປັກນີ້ຖືວ່າໃຫ້ມາແບບຈັດເຕັມກັນເລີຍເນາະ. ໜ້າຈໍຢູ່ທີ່ 34 ນິ້ວ, ເປັນຈໍໂຄ້ງ 1500R 3440 ຄູນ 1440 2K. ອັດຕາສ່ວນຂອງໜ້າຈໍເນາະ ຢູ່ທີ່ 21 ຕໍ່ 9 ເນາະ, ເປັນໜ້າຈໍແບບ VA Panel. ພາບທີ່ອອກມາເນາະ ຈະເຫັນຄວາມສະຫວ່າງໄສວ ແລະ ປອດໂປ່ງເນາະ, ຊ່ວຍເກັບລາຍລະອຽດໃນທີ່ມືດ ແລະ ຄຸມລະດັບເນາະ ຄວາມດຳທົ່ວຈໍໄດ້ດີ. ແສງສີຟ້າຕ່ຳເນາະ ຊ່ວຍລົດອາການປວດຕາເວລາທີ່ວ່າເຮົາຢູ່ກັບຈໍດົນໆເນາະ, ຖືວ່າຈະຊ່ວຍຖະໜອມສາຍຕາໃຫ້ເຮົາໄດ້ຫຼາຍພໍສົມຄວນ. ໜ້າຈໍມາພ້ອມຄ່າສີເນາະ 16.7 ລ້ານສີ, ຄ່າຄອນທຣາສຢູ່ທີ່ 3000 ຕໍ່ 1 ແລະ ຍັງສາມາດປັບຄ່າຄວາມສະຫວ່າງໄດ້ເຖິງ 300 ນິດ, ຮອງຮັບເນາະການສະແດງຜົນ Color Gamut ທີ່ 121% ຂອງມາດຕະຖານ sRGB ແລະ 85% ເນາະຂອງ NTSC Color. ມາພ້ອມກັບຄວາມໄວໃນການ refresh rate ເນາະ ຢູ່ທີ່ລະດັບ 144 ເຮີດ. ຮອງຮັບເຕັກໂນໂລຊີ AMD FreeSync ເນາະ ເພື່ອຊ່ວຍໃຫ້ພາບນຽນ ແລະ ບໍ່ມີຮອຍຕໍ່, ຊ່ວຍແກ້ບັນຫາການສື່ສານລະຫວ່າງໜ່ວຍປະມວນຜົນກັບຈໍ ໂດຍກຳຈັດບັນຫາພາບຂາດເນາະ ເພື່ອເຮັດໃຫ້ການເຮັດວຽກ ຫຼື ຫຼິ້ນເກມໄດ້ຢ່າງລື່ນໄຫຼ. ຕົວຂາຕັ້ງເນາະ ດ້ານຫຼັງສາມາດເປີດອອກເນາະ ເພື່ອຈັດລຽງສາຍໃຫ້ເປັນລະບຽບ ແລະ ຍັງມີຄຳແນະນຳເນາະການຕິດຕັ້ງໃຫ້ພ້ອມ. ດ້ວຍການອອກແບບເນາະທີ່ວ່າເປັນເຫຼັກກ້າເນາະ ຈຶ່ງເຮັດໃຫ້ສາມາດຖອດອອກ ແລະ ໃສ່ເຂົ້າຄືນໄດ້ງ່າຍ ແລະ ວ່ອງໄວ. ຕົວເຄື່ອງຮອງຮັບແຮງດັນໄຟຟ້າເນາະທີ່ 100 ຫາ 240 ໂວນ. ການປະກອບເນາະງ່າຍໆເລີຍເນາະ, ພຽງແຕ່ນຳຂາຈັບດັນເຂົ້າໄປທີ່ຕົວເຄື່ອງເບົາໆ. ຕົວຈັບເນາະມີຄວາມໜາແໜ້ນເນາະ, ຈະບໍ່ຫຼຸດອອກຈາກກັນງ່າຍໆ. ການຖອດກໍງ່າຍໆເຊັ່ນດຽວກັນເນາະ, ພຽງແຕ່ດັນປຸ່ມທາງດ້ານລຸ່ມເນາະ ກໍສາມາດຖອດອອກໄດ້ແລ້ວ. ມາເບິ່ງການທົດສອບດ້ວຍການເປີດແສງເນາະທີ່ 100% ເນາະ, ຜົນທີ່ໄດ້ຖືວ່າອອກມາດີ. ເພາະຄ່າ Delta E ເນາະ ຕ່ຳກວ່າ 2.4 ແລະ ເມື່ອເປີດຄ່າຄວາມສະຫວ່າງຢູ່ທີ່ 50%, ຄ່າ Delta E ເນາະ ຈະຢູ່ໃນໄລຍະ 0 ຫາ 3.2. ຜົນອອກມາເນາະ ຍັງຮັກສາຄວາມສະຫວ່າງຂອງສີໄດ້ດີສົມຄວນ. ບອກໄດ້ເລີຍວ່າເປັນຈໍສະແດງຜົນລະດັບມືອາຊີບເນາະ ທີ່ໃຫ້ການປະມວນຜົນຂອງສີໄດ້ຢ່າງຖືກຕ້ອງ. ນີ້ຄືຄ່າສະເລ່ຍເນາະຂອງ Delta E ສູງສຸດຢູ່ທີ່ 2.83% ແລະ ຕ່ຳສຸດຢູ່ທີ່ 0.58 ຊຶ່ງເປັນທີ່ໜ້າປະທັບໃຈຫຼາຍສຳລັບສາຍເກມ ແລະ ນັກອອກແບບເນາະ, ເພາະວ່າຄ່າ Delta E ຍິ່ງຕ່ຳເທົ່າໃດ, ສີທີ່ໄດ້ມາເນາະຈະສົມຈິງເທົ່ານັ້ນ. ສ່ວນຄ່າ Response Time ເນາະຢູ່ທີ່ 4 ms ເຊິ່ງເທົ່າກັບ 0.004s. ຕົວເລກນີ້ເນາະຄືຫຍັງ? ຫຼາຍໆຄົນອາດຈະງົງ. ຕົວເລກນີ້ເນາະ ມັນຄືການປ່ຽນແປງພາບລະຫວ່າງດຳໄປຂາວ ແລະ ຂາວມາດຳ. ຕົວເລກຍິ່ງຕ່ຳເທົ່າໃດເນາະ ຍິ່ງເຮັດໃຫ້ການປ່ຽນແປງພາບໄວຂຶ້ນເທົ່ານັ້ນ. ສຳລັບນັກອອກແບບທັງຫຼາຍເນາະ ແລະ ສາຍເກມເນາະ ບອກໄດ້ເລີຍວ່າບໍ່ຄວນພາດແນ່ນອນເນາະ, ດ້ວຍໜ້າຈໍທີ່ມີຂະໜາດໃຫຍ່ ແລະ ກວ້າງ ຈຶ່ງເໝາະສົມກັບການໃຊ້ງານເນາະ ຫຼາຍໆໜ້າພ້ອມໆກັນ, ບໍ່ວ່າຈະຕັດຕໍ່ເນາະ ຫຼື ຈະແຍກຈໍໄວ້ເບິ່ງຂໍ້ມູນອື່ນໆ ກໍສາມາດເຮັດໄດ້ໃນເວລາດຽວກັນ. ສະຫຼຸບເລີຍເນາະ ເທົ່າທີ່ໄດ້ເຫັນເນາະ ແລ້ວກໍໄດ້ລອງໃຊ້ຕົວຈິງ ຮູ້ສຶກວ່າມັນເປັນຈໍທີ່ດີທີ່ສຸດອີກຈໍໜຶ່ງເລີຍແຫຼະ ທີ່ທ່ານຄວນມີ ໃນສະເປັກທີ່ໃຫ້ມາແບບຈັດເຕັມເນາະ ແລະ ໃນລາຄາທີ່ຍ່ອມເຍົາຂະໜາດນີ້ ທ່ານຈະຫາໃສບໍ່ໄດ້ອີກແລ້ວ. ໃຜທີ່ວ່າຕ້ອງການຈໍທີ່ມີຂະໜາດຈໍແບບໃຫຍ່ກວ້າງເນາະ ໃຊ້ໄວ້ເຮັດ ວຽກ ບໍ່ວ່າຈະເປັນງານຕັດຕໍ່ ຫຼືເອົາໄປເບິ່ງໜັງ ຟັງເພງ ຫຼິ້ນເກມແບບນີ້ ເຈົ້າຈໍໂຄ້ງ 34 ນິ້ວ Xiaomi ຕົວນີ້ຖືວ່າຕອບໂຈດຢ່າງແນ່ນອນ. ສຳລັບມື້ນີ້ກໍຕ້ອງຂອບໃຈເນາະ ທຸກການຕິດຕາມ. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.